ແຈກທຸກພາກສ່ວນເນາະ. ເອົາ ຖືວ່າທັງເວລາໜ້າທີ່ຂອງເຮົາກະໄປຍັບຍ້າຍໃສ່ສວຍກັນແລ້ວເນາະ. ທາງເຈົ້າພາບບອກວ່າ ຊ່ວງນີ້ທາງພີ່ນ້ອງເຮົາກະຢາກມ່ວນຢາກຊື່ນ ເອົາອີກຈັກຮອບໜຶ່ງສອງຮອບວ່າຊັ້ນ ແລ້ວຈຶ່ງຮ້ອງຮັບປະທານອາຫານ ເພິ່ນວ່າ ເອົາສັງສັນຄວາມຮັກຄວາມແພງນຳກັນເນາະ. ເອົາ ກ່ອນອື່ນກະຂໍສຸກດີສະເໝີໝັ້ນ ສຸກສັນວັນວິວາ ຂໍພອນຈາກເທວະດາຟ້າດິນ ນ້ຳລິນອັນສັກສິດຈາກດວງສວງສະຫວັນ ໂປດຈົ່ງບັນດານໃຈເນາະ ໃຫ້ຄູ່ສົມລົດຮັກໃໝ່ເຮົາມື້ນີ້ ມີແຕ່ຄວາມຮັກ ຄວາມແພງ ຄວາມຈະເລີນ ເຂົ້າສູ່ໃນຄອບຄົວ ຮັ່ງມີສີວິໄລ ພີ່ນ້ອງເນາະ. ໃຫ້ຮັ່ງມີລ່ຳລວຍ ລ່ຳລວຍ ຮັກກັນຈົນໄດ້ເຖົ້າຍອດທອງ ກະບອງຍອດເພັດ ຕາບຊົ່ວຟ້າດິນສະຫຼາຍ ພີ່ນ້ອງເອີຍເນາະ. ສະບາຍດີທ່ານສຸພາບບຸລຸດ ແລະ ສະຕາ ທາງໃກ້ ຫຼື ທາງໄກເນາະ. ມື້ນີ້ທາງຂ້າພະເຈົ້າໃນນາມຊື່ວ່າ ເສີດ ໂພຕະແສງ ເປັນໂຄສົກ ຫຼືວ່າເປັນດຳເນີນລາຍການຕ່າງໆ ໃຫ້ທັງພີ່ທັງນ້ອງ ໄດ້ເສີມສ້າງບັນຍາກາດເນາະ ໃຫ້ທັງພີ່ທັງນ້ອງ ແລະ ກ່ອນອື່ນກະຂໍເປັນກຽດທາງເຈົ້າພາບເນາະ ທີ່ທາງຂ້າພະເຈົ້າໄດ້ຕາງໜ້າດຳເນີນລາຍການຕ່າງໆໃນມື້ນີ້. ກ່ອນອື່ນກໍຂໍນັບຖື ແລະ ຮັກແພງມາຍັງທາງເຈົ້າພາບ ທັງສອງກຳສອງຝ່າຍ ແລະ ຄອບຄົວທັງເຈົ້າບ່າວ ແລະ ທັງເຈົ້າສາວເນາະ ທີ່ເປັນຄອບຄົວດຽວກັນໃນຕອນໜ້ານີ້ ເປັນເພັດທອງດຽວກັນ ໂດຍສະເພາະກໍແມ່ນຄືທາງເຈົ້າບ່າວ ກໍຄືແມ່ນທາງທ່ານຈັນເນາະ ແລະ ກໍທາງເຈົ້າສາວ ນັ້ນຄືນ້ອງນາງສາວອວຍເຮົາເນາະ ເພື່ອເປັນກຽດເປັນກຽດເນາະ. ສຳລັບເວລາໜ້າທີ່ຂອງເຮົາກະເນາະ ໄປຮອດຈອດເຖິງແລ້ວ ແຕ່ວ່າທັງພີ່ທັງນ້ອງເຮົາກະຢາກເບີກບານມ່ວນຊື່ນ ຢາກໂຍະຢາກຍ້ອນ ຫຼືວ່າພີ່ນ້ອງແກ່ໃນໂຮງບານເນາະ ກໍຄືທັງທ່ານຍາມເນາະ ຄຳວົງສາ ແລະ ກະທັງທ່ານດອນ ທັງທ່ານສີພັດເຮົາມື້ນີ້ ເປັນຮອບທຳອິດວ່າຊັ້ນເດ ພາລູກພາຫຼານເບີກບານມ່ວນຊື່ນເປັນກຽດເນາະ ໃຫ້ເສີມສ້າງບັນຍາກາດໃຫ້ທັງພີ່ທັງນ້ອງ. ສຳລັບຂວັນໃຈຂອງເພິ່ນນີ້ກໍຄືທາງນາງສາວເຕຍເນາະ ແລະກະສາວແຫຼ ແມ່ນ້ອງເຮົາເດີນທາງມາຈາກບ້ານອີ່ຫຍັງອັນນີ້ ດົງຈານ ໂອ້ ບ້ານດົງຈານເນາະ ແລະກະທັງທ່ານແມ່ດົງຈານ ໂອ້ ດົງຈານ ພີ່ນ້ອງ ແລະກະທັງຜູ້ໂພສຂອງເພິ່ນອີກຄືນ້ອງນາງສາວ ເພິ່ນຂໍມອບໃຫ້ກັນແລ້ວກັນ ເພື່ອເປັນກຽດ. ເອົາ ຂໍອະນຸຍາດໃຫ້ເຊີນເປັນກຽດເນາະ ທາງແມ່ນ້ອງມາເລີຍເນາະ ມາຈາກບ້ານດົງຈານ ວ່າຊັ້ນເດ. ໄປ ເສຍຄິວມາ ເຊີນທາງໜ້າເວທີກັນເນາະ ແມ່ນ້ອງເນາະ ເພື່ອເປັນກຽດ ເປັນກຽດເບີກບານມ່ວນຊື່ນໃຫ້ທັງພີ່ທັງນ້ອງເຮົາ. ເດ ສະບາຍດີ ໂອ້ຍ ແມ່ນ້ອງມາແລ້ວ ເຈົ້າ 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 ຍິນດີສີງາມພີ່ນ້ອງ. ເຊີນເປັນກຽດ ເປັນກຽດເດີ ທາງແມ່ນາງສາວເຕຍເນາະ ແລະກະແມ່ເມືອງເນາະ ພາລູກພາຫຼານເນາະ ເບີກບານມ່ວນຊື່ນ ເພື່ອເປັນກຽດ ເປັນກຽດກັນແລະກັນເນາະ. ເອົາ ຂໍອະນຸຍາດເຊີນເປັນກຽດເນາະ ເອົາ ຂໍເຊີນ. ເຊີນນ້ອງສາວເຂົ້າມາ ເຊີນນ້ອງສາວເຂົ້າມາ ຈຶ່ງໄດ້ລະອາຍ. ສຳລັບອັນພີ່ນ້ອງເຮົາໄດ້ໂຕະໄດ້ຕັ່ງ ໄດ້ຍິນສຽງຄຳສຽງລຳ ກໍເຊີນຍົກຂາຊ້າຍຍ່າງກັບຫົວເດີພີ່ນ້ອງເດີ ຈາກທີມງານ ມື້ນີ້ເຫັນທ່ານສີທັດເຮົາເດີ ເດ້ ໂອ້ຍ ສະບາຍດີ ທັງທ່ານນາຍບ້ານເຮົາເດ້ ແລະກະທັງທ່ານດອນເຮົາອີກຜູ້ໜຶ່ງເນາະ ເສີມສ້າງບັນຍາກາດກັບລູກກັບຫຼານ ພາລູກພາຫຼານເບີກບານມ່ວນຊື່ນ ພາທັງບັນດາແຂກຂອງຜູ້ມີກຽດ ກໍຖືວ່າ 10 ປີແລ້ວ ໂອ້ຍ ຊິໄດ້ຫຼາຍກວ່າ ໂອ້ ແມ່ນແທ້ໆວ່າ ເອົາດຽມຄັກແນ່ ຖືວ່າຄວາມຮັກເປີດປາດທົມມາເລີຍແລ້ວນາ ຂໍເຊີນທົ່ວໜ້າເຂົ້າມາລຳວົງສາມັກຄີ ສະໜຸກຄືເພງ ສຽງເພງມາເຫຼັ້ນຕຶກຕາ ຂໍເປັນຈັງຫວະທຳມະດາ ລາວເຮົາສຸກສັນ ຂອງກັນເປັນໝູ່ ບ່າວສາວຄຽງຄູ່ ຄູ່ກັນ ຜູ້ເປັນສາຍ ສູ່ຊົ່ວດິນແລະຟ້າ ຊາດລາວທົ່ວໜ້າ ສູ່ມາສວງໜ້າ ສາວລາວເຮົາເຄີຍສຸກສັນ ພ້ອມກັນເຊີນຊົມ ໃຫ້ຢູ່ຄູ່ຄົງລາວນາ ຮັກສາໃຫ້ມາ ຍືນນານຊົ່ວມີນິລັນ ສະດຸກຄືເທ ແບບບົດທີ່ເຄີຍມີມາ ຍັງຄົງຄຽງຄູ່ ຍັງຢູ່ຊົ່ວດິນແລະຟ້າ ຊາດລາວທົ່ວໜ້າ ສືບມາຊົ່ວກາລະນານ. ເອົາ ມອບໃຫ້ສອງສຽງເພງກັນແລ້ວກັນ ມອບໃຫ້ນຳພໍ່ນ້ອງແມ່ນ້ອງມາເດີ. ນັດພົບຄົນຮັກທີ່ເຮືອນພັກຕົ້ນດູໂສສາ ຈາກໄປລາລາ ບໍ່ຫວນກັບມາຫາຕາໂພ ເຈົ້າຢູ່ຈັ່ງໃດ ສາບໄປເມືອງແກ້ວອຸດົມ ຜູ້ສາວນາພູແກ້ວກົມ ຢ່າລືມເດີຄຳສັນຍາ ອະດີດຫວານໃຈ ຄາວໃດສົ່ງເພື່ອນນ້ຳເງີ ຄອຍຮັກບໍ່ລືມ ກັບສາວລອງງຶມຜາລາ ຜາລາຖິ່ນແກ້ວ ຜາສັນສາວສວຍໂສພາ ຢ່າລືມວາຈາ ຜ່ານມາເຮົາເຄີຍຄູ່ ບ້ານພັກຕົ້ນດູ ສູ່ສາບຂອງຮັບໄມຕີ ສອງເຮົາເຄີຍມີສິ່ງດີໆຝາກໄວ້ນຳກັນ ອ້າຍບອກຮັກນ້ອງ ນ້ອງບອກຮັກອ້າຍກວ່າຊີວັນ ມອບໃຈໝາຍບ້ານ ສາບານວ່າຈະຄືນມາ ຕົ້ນດູສູ່ສາບ ຍັງຄອຍຮັບຂວັນຊີວາ ອ້າຍຈຶ່ງຍ້ອນມາ ທວງສັນຍາເກົ່າເດີນາ ພໍ້ກັນອີກແລ້ວ ງານພົບປະສອງເຮົາເຝົ້າຫວັງ ພົບກັນອີກຄັ້ງ ສັນສານຕື່ມເຕີມທາງເຮົາ. ບ້ານພັກຕົ້ນດູ ສູ່ສາບຂອງຮັບໄມຕີ ສອງເຮົາເຄີຍມີສິ່ງດີໆຝາກໄວ້ນຳກັນ ອ້າຍບອກຮັກນ້ອງ ນ້ອງບອກຮັກອ້າຍກວ່າຊີວັນ ມອບໃຈໝາຍມາ ສາບານວ່າບໍ່ເມີນມາ ຕົ້ນດູສູ່ສາບ ຍັງຄອຍຮັບຂວັນແລ້ວ ງານພົບປະສອງເຮົາເຝົ້າຫວັງ ພົບກັນອີກຄັ້ງ ສັນສານຕື່ມເຕີມທາງເຮົາ. ກໍຖືວ່າມອບໃຫ້ສອງຄົນ ຖ່າຍຮູບ ແມ່ນ້ອງພໍ່ນ້ອງມາເດີເນາະ ສອງຄົນສອງຝ່າຍ ຂໍໃຫ້ໄດ້ລູກເຕັມບ້ານຫຼານເຕັມໂຕເດີພີ່ນ້ອງເດີ ທັງບັນດາແຂກເຮົາເບິດສູ່ຜູ້ສູ່ຄົນ ໃຫ້ຮັ່ງມີສຸຂະພາບເຂັ້ມແຂງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ມີແຕ່ລ່ຳແຕ່ລວຍ ມີແຕ່ເຮັງປັງໆ ພີ່ນ້ອງເອີຍ. ກໍຂອບອົກຂອບໃຈເປັນພິເສດ ພ້ອມດ້ວຍທັງບັນດາແຂກເຮົາຜູ້ມີກຽດ ແລະກະທັງບັນດາທັງພໍ່ນ້ອງແມ່ນ້ອງ ຂອງສອງກ້ຳສອງຝ່າຍເດີ ເດີນທາງມາຈາກອັນບ້ານດົງພົມຈານ ວ່າຊັ້ນເດ ເດີນທາງມາແຕ່ໄກພຸ້ນພີ່ນ້ອງເອີຍ ຫາກບໍ່ໃກ້ບໍ່ໄກດອກພີ່ນ້ອງເອີຍ ກັບພີ່ນ້ອງບ້ານເຮົານີ້ແຫຼະ.